ຄົວນ້ອງຊິມພີ່ນ້ອງເນາະ ມາຊ່ອຍນ້ອງເດີມຕະຫຼອດ. ນ້ອງຊິມກໍຄາລູກພີ່ນ້ອງເນາະ ຢາກຊ່ອຍຄືກັນ. ໂຢ ນີ້ນ້ອງຊິມມາຊ່ອຍຄູ່ມື້ພີ່ນ້ອງ. ຢ່າສັ່ງປ້າ ຢ່າສັ່ງນ້ອງເດີມຫຼາຍເດ້ ບໍ່ເຈັບຮ້າຍເດ້. ລາຄາເຂົ້າພີ່ນ້ອງ 650,000 ກີບພີ່ນ້ອງເນາະ ນ້ຳໜັກ 51 ໂລພີ່ນ້ອງ. ສຳລັບເຂົ້ານີ້ແມ່ນຂອງແມ່ລິນ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ທັງໃນລາວ ແລະ ກໍຕ່າງປະເທດເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າພີ່ນ້ອງເນາະ. ຕອນນີ້ກໍມາທຳພາລະກິດຕໍ່ພີ່ນ້ອງເນາະ. ວຽກງານຫຍັງ ແນະນຳໃຫ້ພໍ່ແມ່ພີ່ນ້ອງໄປເບິ່ງໄປຊົມນຳກັນເນາະ. ໄປ ນີ້ແຫຼະລອງ ໄປ ພໍ່ແມ່ພີ່ນ້ອງເນາະ. ສະບາຍດີເດີອ້າຍເຈັບ. ສະບາຍດີເດີພໍ່ແມ່ພີ່ນ້ອງ ຜູ້ໃຫຍ່ໃຈບຸນທຸກທ່ານ. ສະບາຍດີ ສະບາຍດີ FC ທັງໄທ ທັງລາວ ຢູ່ຕ່າງປະເທດ ຫຼືຢູ່ໃນບ້ານ ກໍສະບາຍດີເບິດສູ່ໝູ່ສູ່ຄົນເດີ ສະບາຍດີ. ໄດ້ ພາກັນເຮັດຫຍັງນີ້? ເອົາອອກດິນ. ເອົາອອກເຮັດຫຍັງ? ເອົາອອກໃຫ້ມັນ ແນວໃດ? ເວົ້າໃໝ່. ປະໃຫ້ລະອຽດແນວນີ້. ແນວໃດເອົາອອກ? ຊື້ມາແລ້ວຍັງຊິເອົາອອກອີກພີ່ນ້ອງ. ປະໃຫ້ມັນລະອຽດແນວນີ້. ນີ້ ອ້າຍຄົນຫຼໍ່ອີກແລ້ວ. ສະບາຍດີ ສະບາຍດີເດີ. ຈ້າງບໍ່? ບໍ່. ຈ້າງບໍ່? ບໍ່. ອ້າວ ອ້າຍເພິ່ນມາຊ່ອຍ. ໂດຍ. ຄົວນ້ອງຊິມພີ່ນ້ອງເນາະ ມາຊ່ອຍນ້ອງເດີມຕະຫຼອດພີ່ນ້ອງ. ອ້າຍຄົນຫຼໍ່ກັບປ້ານ້ອງເດີມເຮັດ. ນ້ອງເດີມບໍ່ເຮັດ. ນ້ອງເດີມເຂົາບໍ່ໃຫ້ເຮັດ. ໃຜບໍ່ໃຫ້ເຮັດ? ປ້າກັບອ້າຍຄົນຫຼໍ່. ບໍ່ແມ່ນ. ເຂົາອີ່ຕອນນ້ອງເດີມບໍ່ໄຫວ. ບໍ່ແມ່ນດອກພີ່ນ້ອງ. ອ້າຍເຮັດຊ່ອຍກັນນະ ນ້ອງເດີມເພິ່ນກໍເຮັດແລ້ວເປັນອາມິດ ແຕ່ວ່າບໍ່ເຈັບບໍ່ທັນຈັບກ້ອງພີ່ນ້ອງ. ນີ້ ແລ້ວອັນນີ້ກໍ ອັນນີ້ອີກພີ່ນ້ອງເນາະ ເພາະວ່າເຂົາເອົາລົງແບບນີ້ ໂອ້ຍ ລຳບາກທີມງານເຮົາຄືເກົ່າພີ່ນ້ອງ ລຳບາກອ້າຍຄົນຫຼໍ່ຄືເກົ່າ. ໃຫ້ກຳລັງໃຈອ້າຍຄົນຫຼໍ່ແດ່. ສູ້ໆເດີອ້າຍຄົນຫຼໍ່. ນ້ອງຊິມ ໄປໃສນ້ອງຊິມ? ເຮັດ ເຮັດ. ສ່ວນແມ່ແຕນດຽວພີ່ນ້ອງເນາະ ຊ່ອຍກັນເຮັດ ປ່ຽນກັນ. ສະບາຍດີເດີປ້າເດີ. ມາຊ່ອຍຕະຫຼອດພີ່ນ້ອງເນາະ. ປ້າເປັນຄົນດູແລນ້ອງເດີມນະ ຄັນຊິວ່າຄັນໄປທົ່ງວາຍຫຍັງ ປ້າກໍເປັນຄົນດູແລພີ່ນ້ອງ. ນີ້ ມື້ນີ້ກໍມາຊ່ອຍອີກພີ່ນ້ອງ ຊ່ອຍທຸກຢ່າງເລີຍ ອັນໃດທີ່ຊ່ອຍໄດ້ ຍົກເວັ້ນເລື່ອງເງິນພີ່ນ້ອງ ປ້າເພິ່ນບໍ່ມີເງິນ. ເລື່ອງແຮງມີຢູ່ພີ່ນ້ອງ ຊ່ອຍໄດ້. ບ່າວເຈັບກໍຊ່ອຍຄືກັນພີ່ນ້ອງ ຊ່ອຍຖ່າຍຄລິບ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ເຫັນ. ບາງທີຜູ້ໃຫຍ່ໃຈດີຢາກຊ່ວຍເຫຼືອ ກໍເຫັນຍ້ອນຄລິບນີ້ແຫຼະ ຄັນບໍ່ຖ່າຍຄລິບ ພໍ່ແມ່ພີ່ນ້ອງກໍບໍ່ເຫັນພີ່ນ້ອງເນາະ. ປ່ຽນກັນ ເພາະວ່າເຮັດຫຼາຍແລ້ວ ນັບແຕ່ບໍ່ທັນຖ່າຍຄລິບພຸ້ນນະ. ປ່ຽນກັນອ້າຍ ອ້າຍຄົນຫຼໍ່ຢ່າເຮັດຄືເກັ່ງນາ. ມາທາງນີ້ ມາ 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 ນີ້ ນັ່ງພັກຜ່ອນຍາມຝົນພີ່ນ້ອງ. ນີ້ ປ້າເຮັດຕໍ່ພີ່ນ້ອງ. ນ້ອງເດີມຊ່ວງນີ້ຮູ້ສຶກວ່າສະບາຍເນາະ ໄປກໍຊ່ອຍ ໄປກໍຊ່ອຍ ສະບາຍດີຄືກັນພີ່ນ້ອງເນາະ. ເມື່ອຍບໍ່? ບໍ່. ເປັນຫຍັງ? ບໍ່ເມື່ອຍປານໃດ. ແນວບໍ່ໄດ້ເຮັດ? ເຮັດຕອນອ້າຍຈຽບຍັງບໍ່ທັນໄດ້ຖ່າຍຄລິບ. ແມ່ນບໍ່? ໂດຍ. ເມື່ອຍແຕ່ກໍດີໃຈ. ປ້າເດ້ ເມື່ອຍບໍ່? ຈັບມາເດ້ ມາ ອ້າຍຄົນລາວໂທລະສັບ ດຽວລາວຊິຈັບໃຫ້ເນາະ. ສູ້ເດີ ສູ້ເດີ ບໍ່ຈັກຊິອອກ ຢ້ານໄມ້ປຽກພຸດໜຶ່ງ. ປ່ຽນກັນເດີ. ນ້ອງຊິມກໍຄາລູກພີ່ນ້ອງເນາະ ຢາກຊ່ອຍຄືກັນ. ນີ້ ນ້ອງເດີນໄປເລີຍ ໄມ້ອ້າຍປຽກເດີ. ອອກໄປເຮັດຫຍັງ? ຄືຊິຊ່ວຍປ້າ. ຊ່ອຍປ້າ. ໂດຍ. ທີ່ອ້າຍຄົນຫຼໍ່ລະບໍ່ຊ່ອຍເນາະ? ອ້າຍຄົນຫຼໍ່ ແລະປ້າ ແລະນ້ອງດື່ມອີກ. ໃສ່ໆກັນ. ປ່ຽນລະ ໂຢ ນີ້ນ້ອງຊິມມາຊ່ອຍຄູ່ມື້ພີ່ນ້ອງ. ເອື້ອຍຊິມມາຊ່ອຍຕະຫຼອດ. ເບົາໆ ເບົາໆ ຊ້າໆ ໄປເຮັດພີ່ນ້ອງເນາະ. ບໍ່ແມ່ນແນວອື່ນ ມັນຊິເມື່ອຍ ກໍຮູ້ຢູ່ ເຮັດຫຍັງມັນກໍຕ້ອງເມື່ອຍ ຄ່ອຍເຮັດ ກໍເມື່ອຍຢູ່ ແຕ່ກໍທຳມະດາພີ່ນ້ອງ. ນ້ອງຊິມນີ້ກັບອ້າຍຄົນຫຼໍ່ ຈັກໜ້ອຍມີລາງວັນໃຫ້ພີ່ນ້ອງເນາະ. ໄປລຸ້ນໄປເບິ່ງນຳກັນວ່າບ່າວເຈັບຊິໃຫ້ຫຍັງພີ່ນ້ອງເນາະ. ເມື່ອຍບໍ່? ບໍ່ ບໍ່ເມື່ອຍ. ເມື່ອຍແຕ່ວ່າມີແຮງ. ເມື່ອຍບໍ່? ດີໃຈນ້ອງເດີມ. ເມື່ອຍແຕ່ດີໃຈແຮງ. ບໍ່ທັນເມື່ອຍນະ ຊິເວົ້າເມື່ອຍ ບໍ່ທັນເຮັດ. ເຮັດແລ້ວຕອນອ້າຍ ແມ່ນ ແຕ່ມື້ວານມື້ຊືນນີ້ນ້ອງເພິ່ນກໍເຮັດຢູ່. ຕອນອ້າຍເຈັບຍັງບໍ່ທັນໄດ້ຖ່າຍຄລິບ ເຮັດ. ຕອນນັ້ນບ່າວເຈັບໄປໃສ? ອ້າຍເຈັບຄຸຍກັບຜູ້ໃຫຍ່. ເມື່ອຍລະ ເມື່ອຍລະ ຕາມເບິ່ງເມື່ອຍລະ. ປ່ຽນໄດ້ເດີ. ນ້ອງຊິມນີ້ ບ່າວເຈັບຈື່ແລ້ວ ມາຍາມໃດ ມີວຽກຍາມໃດ ເຫັນໜ້າຍາມນັ້ນ. ບໍ່ແມ່ນ ບາງທີ FC ກໍເຂົ້າໃຈຜິດວ່າ ບໍ່ແມ່ນຢາກມາເກາະນ້ອງເດີມບໍ່ ຫຼືວ່ານ້ອງເດີມດັງ ບໍ່ແມ່ນເລີຍພີ່ນ້ອງ. ວ່າແຕ່ກ່ອນນ້ອງຊິມເປັນຄົນຊ່ອຍພີ່ນ້ອງ ຕອນຍັງບໍ່ທັນໄດ້ຖ່າຍຄລິບອີ່ຫຍັງ ຍິນນ້ອງເດີມເພິ່ນເລົ່າ ນ້ອງເດີມເລົ່າວ່າມີແຕ່ນ້ອງຊິມນີ້ແຫຼະ ຢູ່ກັບນ້ອງຊິມ ປຽບສະເໝືອນເອື້ອຍຄົນໜຶ່ງພີ່ນ້ອງເນາະ ເພາະວ່າລາວຊ່ອຍທຸກຢ່າງ ເພາະວ່າເຮັດແນວກິນແນວຢາກ ວ່າຊ່ອຍທຸກຢ່າງ ໄປຫາແນວກິນ. ເອົາ ປ່ຽນ ປ່ຽນ ນີ້ ມາບາດນີ້. ເມື່ອຍບໍ່? ເມື່ອຍບໍ່ນ້ອງເດີມ? ມີອ້າຍເຈັບບໍ່ເມື່ອຍ. ເຮັດບາດດຽວ ມີອ້າຍເຈັບບໍ່ເມື່ອຍ ມັນກໍບໍ່ເມື່ອຍ ຫຼັງເຮັດ ມີກຳລັງໃຈອ້າຍ ເຈັບ ເທື່ອລະໜ້ອຍ ນີ້ນ້ອງເດີມນີ້ ນີ້ເທື່ອລະໜ້ອຍ ນີ້ນະ ນີ້ນະ ປ້າຢືນໃຫ້ກຳລັງໃຈພີ່ນ້ອງເນາະ. ອ້າຍເພິ່ນຫຼໍ່ ບໍ່ຕ້ອງຫ່ວງ. ຢ່າສັ່ງປ້າ ຢ່າສັ່ງນ້ອງເດີມຫຼາຍເດ້ ບໍ່ເຈັບຮ້າຍເດ້. ເອົ້າ ພໍລະ ບໍ່ໄດ້ຫ້າມເດ້ ບໍ່ຮອດ 3 ບາດພີ່ນ້ອງ ຍອມແລ້ວ. ໂອ້ຍ ຕາຍຕົນນີ້ດິ. ຮ່າງກາຍໄມ່ແຂງແຮງພໍ. ນະ ເຫັນຫຼາຍຄອມເມັນພີ່ນ້ອງເນາະ ຫຼາຍຄອມເມັນວ່າ ເປັນຫຍັງນ້ອງເດີມຄືເສົ້າ? ບໍ່ໄດ້ເສົ້າພີ່ນ້ອງ ບໍ່ໄດ້ເສົ້າອີ່ຫຍັງເລີຍ ແຕ່ວ່ານ້ອງເດີມບຸກຄະລິກເປັນແນວນັ້ນນະ ຊິຍິ້ມຕະຫຼອດມັນກໍບໍ່ໄດ້ພີ່ນ້ອງເນາະ. ແຕ່ວ່າທີ່ຈິງນະນ້ອງບໍ່ມີຫຍັງ ເພາະວ່າໄປກັບບ່າວເຈັບ ກັບມາແຕ່ໄປເບິ່ງເສົາປູນພີ່ນ້ອງ ແຕ່ວ່າບໍ່ໄດ້ ຂີ່ລົດເບິດມື້ ເຊົ້າຝົນຕົກເຮົາກໍໄປກັບປ້າ ກັບນ້ອງເດີມພີ່ນ້ອງນະ ໄປນຳກັນ ໄປທາງກະປື ບໍ່ມີ ກັບມາອີກ ໄປຕໍ່ທາງສິນລາບໍ່ມີ ແລ້ວກໍໄປສັ່ງອັນນີ້ເລີຍ ພ້ອມກັບອັນນີ້ ຢູ່ບ້ານກາເຟພີ່ນ້ອງ ໄກເຕີບ ບ້ານທີ່ບ່າວເຈັບໄດ້ສັ່ງອິດບັອກນີ້ພີ່ນ້ອງເນາະ ນີ້ ປ່ຽນກັນ ປ່ຽນກັນ. ເທື່ອລະໜ້ອຍຫັ້ນແຫຼະ ນີ້ ມືອາຊີບເພິ່ນ. ຄວາມສາມັກຄີເປັນບໍ່ເກີດແຫ່ງຄວາມສຳເລັດ ສາມັກຄີນີ້ແລ້ວໄວ ຫຼາຍຄົນດີກວ່າຄົນດຽວ ເພິ່ນວ່າ ຄົນດຽວກໍແລ້ວແຕ່ຊ້າ ເພາະວ່າເມື່ອຍແລ້ວກໍພັກຜ່ອນ ມັນຈະຊ້າ ອັນນີ້ຫຼາຍຄົນປ່ຽນກັນ. ບ່າວເຈັບຊິຖ່າຍເຮັດໂຕນີ້ ໂຕເບົາ ໂຕໜັກ ໃຫ້ອ້າຍຄົນຫຼໍ່ ອ້າຍຄົນຫຼໍ່ມີລາງວັນໃຫ້ເດີ ອ້າຍຄົນຫຼໍ່ເດີ ສູ້ໆເດີ. ນີ້ຖືກຈັງຫວະເຫັນບໍ່ ມັນກໍເບົາ. ບໍ່ຮູ້ວ່າພໍຫຼືບໍ່ ຫ້ອງນ້ຳນ້ອງເດີມໃຫ້ເນາະ. ເມື່ອຍລະ. ຫາຍໃຈກໍຄ້າຍຄືເສືອແລ້ວພີ່ນ້ອງ ເມື່ອຍແລ້ວ. ນັ້ນພີ່ນ້ອງ ນີ້ ອາຍ ອ້າຍເຈັບ ອາຍ ເຫັນກັນຄູ່ມື້ອາຍ ພາສາໄທເຂົາເອີ້ນວ່າຫຍັງ? ໃຫ້ພໍ່ແມ່ພີ່ນ້ອງຄິດນຳກັນ ເຂີນ ເວົ້າລະອາຍເນາະ ເຈີກັນຄູ່ມື້. ເຈັບ ໜີໄປໃສ? ປົກກະຕິກໍບໍ່ໄດ້ອາຍພີ່ນ້ອງເນາະ. ນີ້ ດາວ ໄປ ສູ້ໆເດີ ອ້າຍຄົນຫຼໍ່ເດີ ສູ້ໆ ສູ້ໆເດີ. ອືດແຫຼະ ໄວ້ຊວນ ຈັກໜ້ອຍສຽງດັງແລ້ວ ສຽງດັງແລ້ວຈັກໜ້ອຍ. ນີ້ລູກໄຫ້ແລ້ວ ເປັນຫ່ວງອັບພໍ່. ປ່ຽນກັນພີ່ນ້ອງ. ສູ້ໆເດີ ປ້າກັບອ້າຍຄົນຫຼໍ່. ຫຼໍ່ສຸດໃນບ້ານອາລິງພີ່ນ້ອງ ນີ້ແຫຼະ. ໄອດອລຂອງອ້າຍເພິ່ນກະແບັງແຄັດພີ່ນ້ອງ ສັກລາຍຄືກັນເປະ ລອກແບບ ບໍ່ເຊື່ອນີ້ ຈັກໜ້ອຍບ່າວເຈັດໃຫ້ຖອດເສື້ອນີ້ ໂອ້ຍ. ມາ ບາດນີ້ບ່າວເຈັດຊິເຮັດເດີບາດນີ້. ສະບາຍດີເດີ ນ້ອງເດີມເກັ່ງຖ່າຍຄລິບ ຢາກເຮັດຊ່ອງຢູທູບພີ່ນ້ອງ ບັດຊິສ້າງຊ່ອງໃຫ້ລະຍອມ ບາດນີ້ບໍ່ເອົາ ເພິ່ນຄິດວ່າຢາກເຮັດ ວ່ານ້ອງເພິ່ນຕັດຄລິບເຮັດຫຍັງບໍ່ເປັນຫຍັງນະ ເຮັດປົກຕັດຄລິບຫຍັງບໍ່ເປັນເລີຍ ບໍ່ມີປະສົບການວ່າຊັ້ນຊະ ສອນກໍບໍ່ໄດ້ ແຕ່ວ່າດົນ ໃຊ້ເວລາດົນ ສອນໄດ້ຢູ່. ມາ ປ້າ ພໍແລ້ວ ມາ ບ່າວເຈັດຊິເຮັດບາດນີ້ ມາ ນີ້ ນີ້ ມາ ບ່າວເຈັດຊິເຮັດອັນນີ້ບາດນີ້ ສູ້ໆເດີ ອ້າຍເຈັບ. ມີນ້ຳ ນ້ຳ ແມ່ນໆ ເພິ່ນໃຫ້ລຽນບລັອກເອົາ. ບ່າວເຈັບນີ້ໂຕໃດສະບາຍນີ້ເຮັດໂຕນັ້ນ ເພາະວ່າອ້າຍຄົນຫຼໍ່ເພິ່ນມາຊ່ອຍແລ້ວເດ້. ຄັນອ້າຍຄົນຫຼໍ່ບໍ່ມານີ້ ບ່າວເຈັບຊິເຮັດທຸກຢ່າງ ຄັນບໍ່ຕົວະນະ. ສູ້ໆເດີອ້າຍເຈັບ. ຂອບຄຸນຄັບ. ໂດຍ. ແນວໃດມັນກໍເມື່ອຍຄືເກົ່າແຫຼະພີ່ນ້ອງ ເຮັດວຽກ. ບໍ່ມີສວນຕິບັນຫາມັນ. ເລີ່ມຫາຍໃຈຜືດແລ້ວພີ່ນ້ອງ. ກຳລັງໃຈໄປໃສລະ? ຄືງຽບແທ້? ເອົ້າ ກຳລັງໃຈມາລະ. ໃຫ້ຊ່ອຍບໍ່ ອ້າຍແຈັບ? ໂອ້ ຊ່ອຍຕົວເອງໃຫ້ລອດກ່ອນເດີ. ໃຫ້ກຳລັງໃຈບໍ່? ໂດຍ ໃຫ້ກຳລັງໃຈເຕັມຮ້ອຍ. ຂຽນເປັນຢູ່ບໍ່ 100 100% ເປັນ. ໄອ້ຄົນຫຼໍ່ ເຈົ້າດິນບລັອກລຽນແດ່ ອັນບລັອກລຽນແດ່. ລຽນໂລດ. ບໍ່ ທາງນີ້ເລີຍ. ເອົາບໍ່ ຊິຂາຍໃຫ້ ຊິຫຼຸດລາຄາໃຫ້. ໃຫຍ່ ໃຫຍ່ໂພດບໍ່? ໂອ້ ໄດ້ແລ້ວ ດິນແດງແລ້ວ. ເອົາອີກ ອັນນັ້ນ. ທາງນີ້ເລີຍນ້ອງເດີມ ມາຖ່າຍເບິ່ງນີ້ ມາຖ່າຍມຸມນີ້ນີ້ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ມືກ້ອງ ແມ່ນຢູ່ບ່ອນເກົ່າໄດ໋ ມືກ້ອງດຸໄດ໋. ຢ້ານມັນລົ້ມບໍ່? ແບບນີ້ ມັນກໍບໍ່ລົ້ມບາດນີ້ ລົ້ມໄປໃສ ມັນກໍບໍ່ລົ້ມບາດນີ້. ເຮັດຄື ນີ້ ແມ່ນເດ້ ບໍ່ລົ້ມບາດນີ້. ຖືກຕ້ອງ. ນີ້ ບ່າວເຈັບເຮັດແລ້ວພີ່ນ້ອງ ບໍ່ດົນ. ໂອເຄ ລຽບຮ້ອຍ. ລຽນ ທົ່ວໂລດ. ບໍ່ໃຫ້ຖ່າຍທາງນັ້ນເດ້ ບໍ່ໄດ້ໃສ່ສົ່ງ. ອ້າຍຄົນຫຼໍ່ກ້າມໃຫຍ່ ອ້າຍຄົນຫຼໍ່ກ້າມໃຫຍ່. ນີ້ ນີ້ ໄດ້ເດ້. ຢ້ານເດັກນ້ອຍຫຼິ້ນນະ. ນີ້ມາອີກຈັກສາມສີ່ອັນ. ເອົານີ້ ຖືກຝົນມັນເວັ້ນນະ. ເອົາສີ່ອັນ ໂອເຄ. ເອົາອີກອັນໜຶ່ງ ມາ ຍັງອັນໜຶ່ງ ທາງນີ້ໜ້າຈະພໍແລ້ວ ເພາະວ່າເຮົາຊິເຮັດເດ້ ຕ້ອງເອົາ ເອົາໃສ່ເລີຍປ້າ. ໄດ້ລະ ຍັງອັນໜຶ່ງ ໃສ່ ໃສ່. ໂອເຄ ໄດ້ລະ ລ້າງມື ມາ ກ້ອງມານີ້. ມືກ້ອງ ຂອບໃຈຫຼາຍໆເດີອ້າຍແຈັບ ທີ່ຊ່ອຍນ້ອງດື່ມ. ໃຈຫຼາຍໆເດີອ້າຍຄົນຫຼໍ່ກັບປ້າ ທີ່ຊ່ອຍນ້ອງດື່ມ ໃຈຫຼາຍໆ. ລືມແລ້ວບໍ່ຄົນໜຶ່ງ? ເອື້ອຍຊິມນຳ. ນ້ອງຊິມຊ່ອຍມາຕະຫຼອດເນາະ. ໂດຍ ໂອເຄ ປະມານນີ້ພີ່ນ້ອງເນາະ. ເວົ້າເຈັບກະເວົ້າບໍ່ອອກແຫຼະ ເມື່ອຍ ເມື່ອຍເດ້ ເບິ່ງໃນນີ້ເມື່ອຍເດ້ພີ່ນ້ອງ. ຢ່າຖຽງ ບໍ່ເຈັບ ຄົນບໍ່ເຄີຍເຮັດວຽກເນາະ ແຕ່ເພື່ອນ້ອງເດີມນີ້ເຮັດໄດ້. ໄປບາດນີ້ ນ້ອງຊິມ ເມືອເຮືອນບາດນີ້. ເບົາເຈັບມີຂອງຂວັນມາໃຫ້ພີ່ນ້ອງ ກັບອ້າຍຄົນຫຼໍ່. ໄປ ນ້ອງເດີມພາໄປ. ນ້ອງຊິມເພິ່ນມາຊ່ອຍຕະຫຼອດພີ່ນ້ອງ. ເບົາເຈັບຈັດໃຫ້ ຈັດຕາມຄຳຂໍ. ມີຄົນອາບນ້ຳພີ່ນ້ອງ ຢຸດກ້ອງກ່ອນ. ໄປ ຂຶ້ນບາດນີ້ ຮອດເຮືອນສັກທີ. ຍັງບໍ່ຄືບໜ້າເທື່ອ ບ້ານນ້ອງຊິມກໍໄດ້. ນີ້ເດັກນ້ອຍຍ່າງເດ້ ພໍດີຕົກປົວນະ. ນີ້ ບາດນີ້ ນີ້ກະເລາະເລີຍພີ່ນ້ອງ. ນີ້ ຈະເອ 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 ນີ້ ຈະໄດ້ເມື່ອຍບໍ່? ເມື່ອຍ ເມື່ອຍ. ເມື່ອຍບໍ່ນ້ອງເດີມ ນ້ອງຊິມ? ບໍ່ ດີໃຈນ້ອງເດີມໄດ້ຫ້ອງນ້ຳ. ຍັງບໍ່ທັນໄດ້ ກຳລັງເຮັດ ກຳລັງເຮັດນັ້ນແຫຼະ. ມື້ນີ້ກະຊ່າງເພິ່ນບໍ່ທັນເຮັດຫຍັງພີ່ນ້ອງເນາະ ເພາະວ່າເສົາບໍ່ທັນມີ ເພາະວ່າເລາະຫາມື້ນີ້ເບິດມື້ບໍ່ມີ ມີແຕ່ຊິໄປສັ່ງຢູ່ຫົວເຊເອົາ ສັ່ງຢູ່ຫົວເຊເອົາພີ່ນ້ອງເນາະ. ບ່າວເຈັບກໍຊິເດີນທາງກັບທາງນີ້ແຫຼະ ໄປສັ່ງກ່ອນ ໄປຖາມວ່າເຂົາຊິສົ່ງຫຼືບໍ່ ເພາະວ່າເຮົາສັ່ງໜ້ອຍ ເອົາແຕ່ສີ່ຊື່ພີ່ນ້ອງນະ ເອົາແຕ່ສີ່ ບໍ່ຮູ້ວ່າເຂົາຊິສົ່ງຫຼືບໍ່ ຈັ່ງວ່າກັນ ບາງທີກໍແພງ ບາງທີກໍບໍ່ຮູ້ ມີແຕ່ວ່າໄປລຸ້ນໄປເບິ່ງນຳກັນພີ່ນ້ອງເນາະ. ມື້ອື່ນໄດ້ຄຳຕອບພີ່ນ້ອງ ເພາະວ່າມື້ນີ້ນີ້ບ່າວເຈັບຊິກັບໄປຖາມພີ່ນ້ອງເນາະ ແລ້ວກະໃຫ້ເຂົາມາສົ່ງ ບໍ່ຮູ້ວ່າເຂົາມາສົ່ງຫຼືບໍ່ພີ່ນ້ອງເນາະ. ໂອເຄ ມີແຕ່ວ່າຂອບໃຈຫຼາຍໆເດີ ອ້າຍຄົນຫຼໍ່ ແລ້ວກະນ້ອງຊິມ ໂດຍ ທີ່ຊ່ອຍນ້ອງເດີມພີ່ນ້ອງເນາະ. ຂອບໃຈຫຼາຍໆ. ນົບເບິ່ງ ນົບເບິ່ງ ຊິຖ່າຍຮູບແດ່ ບາດໜຶ່ງ ໜຶ່ງ ສອງ ໂອເຄ ໂອເຄ ກະບໍ່ໃຫ້ເວົ້າຫຼາຍໃຫຍ່ຫາງພີ່ນ້ອງເນາະ ຄລິບມັນກະຍາວແລ້ວ. ມື້ນີ້ກະບ່າວເຈັບກະມານີ້ ເຂົ້າສານພີ່ນ້ອງເນາະ ເພາະວ່າມອບໃຫ້ອ້າຍຄົນຫຼໍ່ເນາະ ໄດ້ຍິນຂ່າວວ່າເຂົ້າເບິດແລ້ວ ຍັງເຫຼືອແຕ່ໜ້ອຍດຽວແມ່ນບໍ່? ໂດຍ. ຈັບໃຫ້ເບິ່ງແດ່ ພໍດີບ່າວເຈັບມາແຕ່ທັນພີ່ນ້ອງ ນີ້ ຍັງເຫຼືອໜ້ອຍດຽວນະ ນີ້ ບ່າວເຈັບກໍມາທັນພີ່ນ້ອງນະ ກໍເລີຍຈັດໃຫ້ ນີ້ ລາຄາເຂົ້າພີ່ນ້ອງ 650,000 ກີບພີ່ນ້ອງເນາະ ນ້ຳໜັກ 51 ໂລພີ່ນ້ອງ ປົກກະຕິ 50 ແຕ່ວ່ານີ້ 51 ແມ່ນບໍ່ອ້າຍຄົນຫຼໍ່? ເພາະວ່າເຮົາໄປຊື້ນຳອ້າຍຄົນຫຼໍ່ ໄປນຳກັນພີ່ນ້ອງເນາະ ຈ່າຍເງິນນຳກັນເນາະ ກໍປະມານນີ້ ແລ້ວກະສຳລັບເຂົ້ານີ້ແມ່ນຂອງແມ່ລິນ ທີ່ນ້ອງສອງຄົນຮູ້ຈັກ ສາມຄົນ ທັງນ້ອງເດີມ ຮູ້ຈັກເປັນຢ່າງດີພີ່ນ້ອງເນາະ ກະເພິ່ນຝາກເງິນນຳບ່າວເຈັບ ໃຫ້ໄປຊື້ເຂົ້າໃຫ້ນ້ອງຊິມພີ່ນ້ອງເນາະ ກໍປະມານນີ້ພີ່ນ້ອງ ມີແຕ່ວ່າຢາກໃຫ້ອ້າຍຄົນຫຼໍ່ ແລ້ວກະນ້ອງຊິມ ພະນົມມື ແລ້ວກະເບິ່ງກ້ອງ ອວຍພອນໃຫ້ແມ່ລິນ ຂອບອົກຂອບໃຈແມ່ເພິ່ນເນາະ ໃຜກໍໄດ້ກ່ອນເອົາໄມໃຫ້ນ້ອງຊິມ ໄມເປັນທີ່ຮຽບຮ້ອຍ ມາ. ຂອບອົກຂອບຄຸນຫຼາຍໆເດີແມ່ເດີ ແມ່ລິນ ທີ່ຊ່ວຍເຫຼືອລູກຊິມກັບຜົວ ທີ່ໂອນເງິນໃຫ້ບ່າວເຈັບຊື້ເຂົ້າສານ ຂໍໃຫ້ແມ່ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໄປທາງໃດຂໍໃຫ້ປອດໄພເດີ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ສາທຸ. ອ້າຍຄົນຫຼໍ່ ໜ້ອຍໜຶ່ງ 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 ຢ່າຟ້າວຍອມ ຍອມບໍ່? ຍອມ. ກະຢ່າແຫຼະ ບໍ່ເປັນຫຍັງ ເພາະວ່າອ້າຍເພິ່ນເວົ້າບໍ່ເກັ່ງພີ່ນ້ອງເນາະ ມີແຕ່ຍິ້ມ ເຮົາກໍເລີຍຕັ້ງຊື່ໃຫ້ອ້າຍຄົນຫຼໍ່ພີ່ນ້ອງເນາະ ກໍບໍ່ວ່າກັນນະ ອະນາຄົດຕໍ່ໜ້າໃຫ້ອ້າຍຝຶກເດີ ຈັກໜ້ອຍໜຶ່ງ ບັດມາເທື່ອໜ້າຕ້ອງເປັນເດ້ ຂີ້ຫຼ້າຍກໍຄຳໜຶ່ງສອງຄຳກໍຍັງດີພີ່ນ້ອງເນາະ ອ້າຍເພິ່ນກໍ ຄັນຊິເວົ້າກໍເວົ້າບໍ່ເກັ່ງ ແຕ່ວ່າເຮັດໄດ້ພີ່ນ້ອງເນາະ ລາວກໍມາຊ່ອຍ ຄືແນວນີ້ແຫຼະ ມາຊ່ອຍນ້ອງເດີມ ກໍບໍ່ໄດ້ຫາ ມີແຕ່ເຮັດວຽກເຮັດງານກັບນ້ອງເດີມ ຫາຕະຫຼອດພີ່ນ້ອງ ບໍ່ໄດ້ຈ້າງ ຄືມື້ນີ້ກໍບໍ່ໄດ້ຈ້າງຜູ້ກີ້ພີ່ນ້ອງເນາະ ແຕ່ວ່າກໍມາຊ່ອຍພີ່ນ້ອງເນາະ ໂອເຄ ມີແຕ່ວ່າບ່າວເຈັບກໍຊິກັບກ່ອນ ໂດຍ ເພາະວ່າເຮົາກໍຊິເດີນທາງໄປຖາມ ໂດຍ ເສົາໃຫ້ນ້ອງເດີມກ່ອນ ຢ້ານມັນມືດມັນຄ່ຳ. ເດີນທາງປອດໄພເດີອ້າຍເຈັບ. ໂດຍ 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 ບໍ່ເປັນຫຍັງ ໂອເຄ ໄປ ລາກ່ອນບັດນີ້ ປະມານນີ້ ເຮືອນຊານກໍບໍ່ທັນແລ້ວພີ່ນ້ອງ ຈັ່ງໃດເຮືອນຊານມີຂ່າວຢູ່ບໍ່? ບໍ່ຮູ້. ບໍ່ຮູ້ເນາະ ນີ້ ແລ້ວກະ ໂອເຄ ຊິເວົ້າເລື່ອງໄມ້ກ່ອນແປັບໜຶ່ງ ເລື່ອງໄມ້ທີ່ແບບວ່ານ້ອງຊິມຕ້ອງການ ແມ່ພິມ ເພິ່ນວ່າມີແລ້ວ ມີງົບແລ້ວ ມີແຕ່ວ່າມື້ໃດຊິດຳເນີນການນະ ບ່າວຕູນຊິດຳເນີນການ ຫຼືວ່າຈັ່ງໃດ ລໍຖ້າບ່າວຕູນກ່ອນ ເລື່ອງເສັ້ນ ແປດເສັ້ນ ແມ່ພິມເພິ່ນວ່າຊິຈັດໃຫ້ ບໍ່ຕ້ອງຢ້ານນະ ປະມານນີ້ ມີແຕ່ວ່າບ່າວເຈັບກັບກ່ອນ ໂດຍ ນີ້ ເຮືອນຊານບ້ານຊ່ອງ ໂອ້ ຢ້ານແຕ່ລູກນະ ຍ່າງກໍໄດ້ ໂອເຄ ກັບກ່ອນ ບາຍບາຍເດີ. ໂດຍ ບາຍບາຍ. ໂດຍ ໂດຍ ໄປ ພີ່ນ້ອງເນາະ ໄປ ພີ່ນ້ອງເນາະ ເອົາລົດອອກກ່ອນພີ່ນ້ອງ ກັບບ້ານ ກັບທາງທ່າແຕງພີ່ນ້ອງ ເຮົາຊິໂຄ້ງທາງທ່າແຕງ ເຮົາຊິໄປຖາມເສົາໃຫ້ນ້ອງເດີມພີ່ນ້ອງເນາະ ມື້ນີ້ກໍມາທຳພາລະກິດ ບໍ່ໄດ້ຊ້ຳພີ່ນ້ອງເນາະ ບໍ່ໄດ້ເຮັດຊ້ຳ ເພາະວ່າມັນບໍ່ຄົບພີ່ນ້ອງເນາະ ຝົນຕົກກໍຝົນຕົກອີກ ໂອ້ ປະມານນີ້ພີ່ນ້ອງເນາະ ໂອເຄ ພໍ່ແມ່ພີ່ນ້ອງ ບ່າວເຈັບກໍຊິກັບບ້ານກ່ອນ ຈັ່ງໃດກໍຂອບບຸນຂອບຄຸນແມ່ລິນນະ ທີ່ໃຫ້ບ່າວເຈັບເປັນສະພານບຸນໃນຄັ້ງນີ້ນະ ຈັ່ງໃດກໍຂໍໃຫ້ແມ່ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ປະສົບຜົນສຳເລັດໃນໜ້າທີ່ການງານ ໄປທີ່ໃດກໍຂໍໃຫ້ປອດໄພນະ ໃຫ້ອາຍຸໝັ້ນຂວັນຍືນເດີແມ່ເດີນະ ສາທຸ. ໂອເຄ ຕອນນີ້ກໍ 5 ໂມງແລ້ວພີ່ນ້ອງເນາະ ບ່າວເຈັບກໍຊິກັບບ້ານກ່ອນ ພົບພໍ້ກັນຄລິບໜ້າເນາະ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ ສູ່ຄົນເນາະ. ເອົາ ບາຍບາຍພີ່ນ້ອງເນາະ.